ນຳກ່ອນ. ມັນກໍບໍ່ແຊບແຫຼະ ກິນແຕ່ນ້ຳກ້ອນເນາະ. ຈັບດີໆເດີ ດຸດຫັ້ນ ກິນນ້ຳກ້ອນອີ່ຫຼີເດ້. ໂຍ ຖາມລາວໃຫ້ລາວຕອບວ່າແຊບກໍບໍ່ແຊບແລ້ວພີ່ນ້ອງເອີຍ. ຈັບດີໆເດີ. ຕາລະ ໂອ້ ໂອ້ຍເນາະ. ຍ່ອຍຄາງອອກເບິດລະພີ່ນ້ອງເອີຍ. ໄປໆ ເອົາໄປສູ່ແມ່ຕູ້ກິນໄປ. ເອົ້າ ໂອ້ ໃຈເຢັນ ໃຈເຢັນ ໃຈເຢັນ. ໂອ້ ເອົາມາ ມາດູບຫຼັງໃຫ້ເອື້ອຍ. ເນາະ ພີ່ນ້ອງ ນີ້ແລ້ວເນາະ. ເອົາ ຫຼັງຈາກທີ່ໄປຫາເຫັດກັບທາງນ້ອງດຳນ້ອງພອນເພິ່ນເນາະ ພີ່ນ້ອງເອີຍ, ທາງບ່າວໄລກໍໄດ້ອອກໄປອັບໂຫຼດຄລິບເນາະ ພີ່ນ້ອງເອີຍ, ກໍເລີຍໄດ້ຊື້ນ້ຳທີ່ວ່າທາງບ່າວໄລຊື້ມາຕອນນັ້ນແຫຼະ ທີ່ວ່າເພິ່ນແບ່ງກັນກິນ ຖົງດຽວສອງສາມຄົນກິນນະເນາະ ພີ່ນ້ອງເອີຍ. ອີຫຍັງລະບັດນີ້? ນີ້ ອີຫຍັງເນາະບັດນີ້ ພີ່ນ້ອງ? ກໍເລີຍຊື້ນ້ຳເຢັນໆມາຝາກເພິ່ນ ພີ່ນ້ອງເອີຍ, ໄປຫາເຫັດມາເມື່ອຍໆເນາະ. ໜ້າແຫ້ມແກ້ມໄໝ້ເດີ ແດດແຮງ ພີ່ນ້ອງເອີຍ. ກະບໍ່ຮູ້ວ່າເພິ່ນລ້າງແລ້ວລະບໍ່ ຫຼືຈັ່ງໃດເນາະ. ເຫັດລ້າງແລ້ວລະບໍ່ ເຫັດນະເນາະ? ເຫັດຫຍັງອະ? ເຫັດຫຍັງ? ເຫັດຄືເຈົ້າໄປ ເຮົາໄປຫານະ. ລາວໄປຫາບໍ່ໄດ້ ລາວກໍເລີຍເອົາມາໃຫ້. ຍັງໃສ່ກົບຊິໄປໃສນີ້? ໄປໄຮ່. ເອົ້າ ມາແຕ່ຫາເຫັດໄປໄຮ່. ແກງໄດ້ເຫັດນະ? ຍັງ. ອໍ ລຸງເຮີມຊິແກງສູ່ກິນບໍ່? ເອົານີ້ ເອົາ ຊື້ນີ້ມາຝາກນີ້ ເອົາ ມາພີ້ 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 ມາພີ້ເຈົ້າກະ. ເອົາ ຄົນລະຖົງເລີຍນີ້. ຫື ຫຼອດປິວ ເຈັດ ເນາະ ລືມເບິ່ງ. ຫຼອດຫາຍພີ່ນ້ອງເອີຍ. ໂອ້ຍ ເຫຼືອອັນດຽວ. ໂຕ ບ່າວໄລຊື້ມາກິນອັນໜຶ່ງພີ່ນ້ອງ ໃຫ້ນ້ອງເພິ່ນຄົນລະຖົງເນາະ. ອ່ະ ຂອບໃຈຫຼາຍໆ ໂດຍ ຂອບໃຈຫຼາຍໆເດີ ໂດຍ. ເບິ່ງດູຫາ ມັນມີຫຍັງຢູ່ຫາ ຖອດອອກມາເບິ່ງດູຫາ. ໝາກຂາມ ໃສ? ອວຍມາພີ້ ໃສ? ເຫັນບໍ່? ມີແຕ່ນ້ຳກ້ອນບາດນີ້. ຖອກນ້ຳມັນອອກກ່ອນນີ້ ຫຼືວ່າຊິກິນເຢັນໆກັນບໍ່? ຖອກອອກກ່ອນນີ້ ຖອກອອກກ່ອນ ຖອກອອກກ່ອນ. ເອົ້າ ບາດນີ້ ຄິດວ່າຊິຄືມື້ນັ້ນເນາະ ມີແຕ່ນ້ຳກ້ອນບາດນີ້. ໂອ້ຍເນາະ ຊິອອກໄຮ່ບໍ່? ພໍດີແຫຼະ ຊິອອກໄປເບິ່ງນຳນ້ອງເພິ່ນນຳ ພີ່ນ້ອງເອີຍ ວ່າຊິອອກແຕ່ເຫິງແລ້ວກໍບໍ່ໄດ້ອອກ. ອ່ະ ໜີບໄມ້ແດ່. ເຈົ້າຊິຖອກໄວ້ກິນນ້ຳເຢັນບໍ່? ຫຼືຖອກຖິ້ມເລີຍກໍໄດ້ ແລ້ວແຕ່. ກິນເດີ ຈັກ ກິນ ໃສ່ຈັກນະ. ຄືຈັ່ງວ່າຄ່ອຍແລ່ນມາຢູ່ ມັນຄືປິວ ມັນປິວຢູ່ໝ່ອງໃດເນາະ ດອດ ທໍ່ດູດ ແສງບາລຳ. ມັນກໍກິນຍາກແລ້ວນີ້ເນາະ. ບາລຳໄປລຳຫາເຈີຍຫໍ. ແບ່ງອີກບໍ່? ໂດຍ. ເອົ້າ ແມ່ຕູ້ລາວກໍຢູ່ເດ້. ແມ່ຕູ້ກໍຢູ່. ໂດຍ. ຊີມເບິ່ງດູ ນ້ຳຂາວໆນີ້ຫວານບໍ່? ຮະ? ມາກິນ. ຊີມເບິ່ງດູ ຫວານບໍ່? ເອົາອອກກ່ອນອັນ ອຶບ ເອົາຖອກອອກໂຕນີ້ກະ ຖອກຊີມເບິ່ງດູ ຫວານບໍ່? ແຊບ ແຊບຊ່ຳມື້ນັ້ນບໍ່? ເປັນຈັ່ງໃດ? ແຊບບໍ່? ບໍ່ຫວານ ເຢັນ. ບໍ່ຫວານ ເຢັນຊື່ໆ. ໂດຍ. ໃຊ້ ຢ່າເຝົ້າຖອກ ຖອກເອົານ້ຳມັນຊື່ໆ. ຖອກຊີມເບິ່ງນ້ຳກ່ອນ ມັນຫວານບໍ່? ຖອກນ້ຳອອກກ່ອນ. ເປັນຈັ່ງໃດນ້ອງດຳ ຫວານບໍ່? ເອົາ ນ້ອງພອນຊີມເບິ່ງ ເປັນຈັ່ງໃດ? ຫວານບໍ່? ຫວານບໍ່? ຮະ? ບໍ່ໄດ້ຫວານ. ບໍ່ໄດ້ຫວານ. ເປັນຈັ່ງໃດລົດຊາດ? ມື້ນັ້ນກັບມື້ນີ້ອັນໃດແຊບກວ່າກັນ? ມື້ນັ້ນ. ມື້ນັ້ນບໍ່? ໂດຍ. ໂອ້ ພີ່ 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 ໂອ້ຍເນາະ. ພໍດີບ່າວໄລໃຫ້ເພິ່ນແຍກໃຫ້ພີ່ນ້ອງເອີຍ ເພາະວ່າມາມື້ນັ້ນລະມັນລະລາຍ ນ້ຳກ້ອນມັນລະລາຍ ກໍເລີຍໃຫ້ເພິ່ນແບ່ງເປັນຖົງແນວນີ້. ເອົາ ຖອກໃສ່ເດີ. ໂດຍ. ເອົາ ຖອກໃສ່. ຕົກໃຈເບິດເນາະ. ຕົກໃຈເບິດ ຄິດວ່າອັນມີແຕ່ນ້ຳກ້ອນ. ມັນກໍບໍ່ແຊບແຫຼະ ກິນແຕ່ນ້ຳກ້ອນເນາະ. ຈັບດີໆເດີ ດຸດຫັ້ນ ກິນນ້ຳກ້ອນອີ່ຫຼີເດ້. ໂຍ ຖາມລາວໃຫ້ລາວຕອບວ່າແຊບກໍບໍ່ແຊບແລ້ວພີ່ນ້ອງເອີຍ. ຈັບດີໆເດີ. ຄືໄດ້ໜ້ອຍແທ້. ເອົ້າ ໂຕນີ້ບັດຖົງຮຸບເຂົ້າ ຮຸບເຂົ້າ. ຈັບ ຈັບ ຈັບແດ່ຫະ. ຂະເຍົາ ຂະເຍົາບັດນີ້. ເຈົ້າໄປໄດ້ໄໝ? ບີບ ບີບມັນກ່ອນ. ໃຫ້ນ້ອງເພິ່ນຊີມກ່ອນເນາະ. ໂອ້ຍ ຫຼອດເຮຍນ້ອງເອີຍ ຫຼອດເສຍ. ເອົາໃສ່ຈອກເອົາກໍໄດ້ເນາະ. ໂດຍ. ເຫຼືອອັນດຽວ. ເຫຼືອກັບຈານໜຶ່ງ. ຊີມເບິ່ງດູບັດນີ້ ແຊບບໍ່ບັດນີ້? ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເອົ້າ ມີຫຍັງກໍບໍ່ ຄືຕົກໃຈເບິດ. ເອົາ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ຕົກໃຈວ່າໄດ້ກິນນ້ຳກ້ອນເນາະ. ແຊບບໍ່? ໂດຍ. ແນວນີ້ຄືຢູ່ເນາະ. ມາແຕ່ຫາເຫັດເມື່ອຍໆ ກິນຫວານໆ ແນວນີ້ມີແຮງເນາະນ້ອງເນາະ. ມີແຮງບໍ່? ໂດຍ. ໃຊ້ທາງນ້ອງ ທາງນ້ອງຊາຍຈະໄດ້ຊະ ຖອກໃຫ້ເພິ່ນເນາະ. ກູປ້ອນມຸມໄປຖາວເດີ. ມາຈຳເລີຍມັນ. ເອົາໄປແບ່ງໃຫ້ແມ່ເຖົ້າກິນນຳອີກ. ໂດຍ. ແບ່ງໃສ່ຈອກຄືເກົ່າພີ່ນ້ອງເອີຍ. ໄປ ທາງນ້ອງພອນ ແບ່ງໃຫ້ທາງນ້ອງທາງນີ້ ທາງນ້ອງດຳຊິເອົາໄປສູ່ແມ່ຕູ້ເນາະ. ໄປແລ້ວ ເທົ່ານີ້ ໄປແລ້ວ ໄປແລ້ວ. ອີຫຍັງບັດນີ້ ຄືງົງແທ້? ແຫຼະ ຄືແຊມ ປະມານນີ້. ໃຊ້ເຫັດນະ ເຫັດເດ້ ເຫັດເດ້ ເຫັດເດ້. ຢູ່ນີ້ບໍ່ເຫັດນະ? ໂດຍ. ລ້າງລວມກັນໄດ້ຊ່ຳນີ້ບໍ່? ໂດຍ. ເອົ້າ ມັນຄືດຳເບິດບັດນີ້. ເປັນສີນີ້ເບິດເລີຍເນາະ. ເອົາໄປ. ໂອ້ ແລ້ວວ່າ ມາຄື ແຊບບໍ່ ແຊບບໍ່? ແຊບ ຮະ? ແຊບບໍ່? ແຊບ ໂອ້ຍເນາະ ຍ່ອຍຄາງອອກເບິດລະພີ່ນ້ອງເອີຍ. ໄປໆ ເອົາໄປສູ່ແມ່ຕູ້ກິນໄປ. ຈັກໜ້ອຍກິນແລ້ວຈັ່ງອອກສວນເນາະ. ໂດຍ. ກິນແລ້ວຈັ່ງອອກໄປໄຮ່ໄປສວນພີ່ນ້ອງເອີຍ. ກິນເຂົ້າທ່ຽງແລ້ວບໍ່ ຫຼືວ່າຖ້າກິນແກງເຫັດ? ໂດຍ. ຖ້າກິນແກງເຫັດເນາະ. ໂດຍ ມາແຕ່ໄຮ່ກ່ອນ. ມາແຕ່ໄຮ່ກ່ອນ. ອ້າຍກິນແລ້ວບໍ່? ກິນແລ້ວ ອ້າຍກິນເຝີມາແລ້ວ. ກໍເຄີຍໄດ້ອອກໄປກິນເຝີກິນຫຍັງຢູ່ບໍ່ ຢູ່ໄອ້ພະລານອີ່ຫຍັງນີ້ເນາະ? ບໍ່ເຄີຍ. ໂດຍ. ດຽວມື້ໜ້າຊິຊື້ມາຝາກເດີ. ໂດຍ. ຄັນອັນນັ້ນນະ ອອກໄປນັ່ງກິນຢູ່ຮ້ານມັນຊິແຊບກວ່ານະ. ເຮົາມັກແນວໃດເຮົາປຸງເອົາ. ແຕ່ຢ້ານບໍ່ເປັນປຸງ. ບໍ່ເປັນປຸງ ບໍ່ວ່າເຈົ້າບໍ່ເຄີຍໄປກິນເດ້. ບໍ່ເຄີຍ. ໂດຍ. ໄປງວຍບໍ່? ນະ ໄປແຕ່ເຈົ້າໄຮ່ກ່ອນພອນ. ໂອ້ ເອົາ ນ້ຳເປະເດ້. ໃຊ້ເອົາໃຫ້ທັງແມ່ຕູ້ ປະຕູ້ກິນດູຫາ ເພິ່ນກິນໄດ້ຢູ່ບໍ່ຕູ້? ກິນໄດ້ຢູ່ເນາະ. ເດີ ໝູນີ້ອ້ວນຄັກກະດີເນາະ. ເອົາ ສຳບາຍດີເດີຕູ້ເດີ. ໂດຍ ໂດຍ. ຈະຈອກໄປເທົ່າ. ນີ້ແຫຼະພີ່ນ້ອງເອີຍ ນ້ຳຖົງດຽວກະເອົາໄປແບ່ງຜູ້ນັ້ນຜູ້ນີ້ກິນເນາະ ເບິດຄອບເບິດຄົວເລີຍ ແບ່ງກັນກິນ. ເອົ້າ ຜູ້ນັ້ນບໍ່ແມ່ນນ້ອງເຈົ້າບໍ່? ແມ່ນໆ. ໃສເຮືອນເພິ່ນຢູ່ໃສ? ນີ້ເດ້. ໂອ້ ຫຼັງນີ້ບໍ່? ໂດຍ. ໃຊ້ ບໍ່ມີສົ່ງເສື້ອໃສ່ໃຫ້ເພິ່ນບໍ່ແມ່? ເສື້ອປຽກ ມີໂຕດຽວນະ. ໂອ້ຍ ກ້ອງໄປບໍ່ໄດ້ພີ່ນ້ອງເອີຍ ທັງລູກນ້ອງພອນເພິ່ນບໍ່ໄດ້ໃສ່ເສື້ອເນາະ. ໄດ້ໄໝ? ອາຍຈັງ. ກິນໂລດ. ໄປຊື້ມາຢູ່ ຫຼອດເພິ່ນເອົາໃຫ້ຢູ່ ພັດໃສ່ລົດມາ ພັດປິວໄປເລີຍ. ໃສ່ຈອກໃນນີ້ກິນກໍໄດ້ເນາະນ້ອງເນາະ. ໂດຍ. ໂອ້ ຍົກໂລດ. ໂອ້ ຄັກກະດີ. ອັນນີ້ຫະ ໃສ່ຂັນເນາະ. ບໍ່ ອັນນັ້ນຢູ່ ອ້າຍເບິ່ງເດີ. ມັນກໍໄອ້ນີ້ໄດ້ ອ້າຍເນາະ. ກິນໂລດເຈົ້າຫະ. ໂອ້ຍ ສະອອນໝູເດ້ເນາະ ອ້ວນຄັກກະດີ. ໝູລູກຊາຍເອົາໄປໝົດ. ຊື້ຫຼອດມາ ວ່າຊິຖືເຊິ່ນໃສ່ຫຼອດໃຫ້ຄັກແນ່ ບັດຈັກໄປປິວຕອນໃດ ຄືຈັ່ງວ່າເບິ່ງຄັກຢູ່ ເຫຼືອອັນດຽວ. ໄດ້ຢູ່ດອກເນາະນ້ອງເນາະ. ໂດຍ. ໃສ່ຈອກກິນກໍໄດ້. ຫຍ້ຳນ້ຳກ້ອນກອບໆຢູ່. ແຊບບໍ່? ແຊບ. ໃຫ້ເພິ່ນຊີມແຕ່ນ້ຳກ້ອນກິນນີ້ ໂອ້ຍ ຄືຊິເສຍໃຈຢ່າງໃຫຍ່ເລີຍ. ດຽວຖ້າທາງລຸງເຮີມເພິ່ນມາກ່ອນຈັກໜ້ອຍພີ່ນ້ອງເອີຍ. ລຸງເຮີມເພິ່ນເຂົ້າມາແຫຼະ ຈັ່ງຊວນນ້ອງເພິ່ນໄປສວນເນາະ ໄປເບິ່ງໄຮ່ເບິ່ງສວນເພິ່ນກ່ອນ ໃຫຍ່ກວ້າງສ່ຳໃດເນາະ. ຫຍ້າຮົງຫຍ້າໄຮ່ກໍແລ້ວເບິດແລ້ວເນາະ. ຍັງ. ຍັງບໍ່? ໂດຍ. ຄືທາງແມ່ເຈົ້າກໍຢູ່ໄຮ່ບໍ່ດຽວນີ້? ອອກໄປໄຮ່ເນາະ ຍາມມື້ຄືນເພິ່ນກໍມາ. ໂດຍ. ໝູນີ້ກໍຮູ້ຄັກກະດີນີ້ ນອນ ງ່າຍກໍ ເປັນຈັ່ງໃດ ບໍ່ແຊບບໍ່? ແຊບ. ມາແລ້ວບໍ່? ລຸງເຮີມມາແລ້ວບໍ່? ຍັງ. ຍັງຢູ່ເນາະ. ໂອ້ ໂອ້ ໃຈເຢັນ ໃຈເຢັນ ໃຈເຢັນ. ໂອ້ ເອົາມາດູບຫຼັງໃຫ້ເອື້ອຍນະຮະ ເອື້ອຍຈະມັກຄັກແຄ້ນນະ. ໂອ້ຍ ແຊບຫຼາຍເນາະ ແຊບຫຼາຍຈົນສະໝັກ. ນີ້ຖອກເອົາໃຫ້ເບິດນ້ຳນີ້ ຍັງບໍ່ເບິດຢູ່. ນ້ຳກ້ອນໝົດອາຍຸຄືເລີຍ. ນ້ຳກ້ອນແລ່ນລົງຄໍບໍ່? ໂດຍ. ປະແດງໄວ້ດະເຢັນ ປະແດງແນ່ ດາດອັນແນ່ ເດີງກະປະຊະໄລເລີຍ. ມາແຖວບ້ານນີ້ຢູ່. ປົນເປັນຫວຍດະນ້ຳກ້ອນຍັງ. ອັນນີ້ເອົາໄປໃຫ້ແມ່ບໍ່? ໂອ້ຍເນາະ ກິນນ້ຳເບິດແລ້ວເອົາໄປໃຫ້ແມ່ບັດນີ້. ອີຫຍັງແຄ່ນີ້ ກະຕານີ້ ອັນນີ້ກະເຫັດ ໃຜໄປຫາຕົວນີ້? ແມ່ຕູ້. ແມ່ຕູ້ໄປຫາ. ໂດຍ. ຕູ້ໄປຫາຢູ່ໃສຕູ້? ໄປກີ້ນີ້. ບໍ່ຊ່ຳນ້ອງພອນກັບນ້ອງດຳໄປຊ້ຳເນາະ. ໂອ້ຍ ເຂົາອັນເຫັນຮຸ່ງ. ໂອ້ຍ ແຕ່ລູກຜູ້ເຫັນຮຸ່ງຍັງບໍ່ເຫັນ ຫາບໍ່ເຫັນ. ເຫັດຖ່ານບໍ່ຄືເຫັດຫຍັງ. ມັນຢາກຄືໃບໄມ້ຫ້າວນີ້ເນາະ. ມັນດຳ. ຫາຍາກ ເອົາມາລ້າງໃສ່ນ້ຳແຮງດຳເບິດເລີຍ. ແກງແຮງດຳ. ແຕ່ວ່າແກງແຊບ ເຫັດຖ່ານແຊບ. ມັກກິນຢູ່ ເຫັດຖ່ານ. ສົດໂກກໆລົງບັດນີ້. ທາງລຸງເຮີມເພິ່ນວ່າເພິ່ນຊິແກງບໍ່ເຫັດ ຫຼືແນວໃດ? ເພິ່ນຊິແກງໃຫ້ຊີມບໍ່ ເພິ່ນວ່ານະ? ຍັງບໍ່ຮູ້ເທື່ອ. ຍັງບໍ່ຮູ້. ໂດຍ. ໂອ້ ລຸງເຮີມ ລຸງເຮີມລາວເຮັດກິນແຊບເດ້ ລຸງເຮີມ. ໄປໃນທີມງານນີ້ມີແຕ່ລຸງເຮີມແຫຼະເຮັດໃຫ້ກິນ ພີ່ນ້ອງເອີຍ. ໄປເອົາຜັກອີ່ຕູ່ຢູ່ສວນບໍ່? ເອົາຜັກອີ່ຕູ່ຢູ່ສວນພໍດີແຫຼະ. ໄປເບິ່ງສວນເພິ່ນເດີພີ່ນ້ອງ. ໄປຊະປະ ໄປຖ້າເພິ່ນຢູ່ພຸ້ນປະ ໄປຖ້າເພິ່ນຢູ່ເຮືອນ. ບໍ່ ອັນນີ້ບໍ່ ບໍ່ເອົາໄປບໍ່ອັນນີ້? ຖືເອົາ ຈັກໜ່ອຍເພິ່ນກິນເບິດປະເດ້. ຜູ້ ນ້ອງພອນເຮັດຫຍັງເດ້ ຜູ້ ປອກໆຢູ່ຜູ້. ສີນພື້ນບໍ່? ລຸງເຮີມມາແລ້ວ. ລຸງເຮີມມາແລ້ວ. ພໍດີເລີຍພີ່ນ້ອງເອີຍ. ນ້ອງພອນສີນພື້ນຕ່ຳໆຢູ່. ໄປ ຍ່າງ. ຖືຂັນຍ່າງເລາະເລີຍພີ່ນ້ອງເອີຍ ມີແຮງຫຼາຍ ກິນເຢັນໆແນວນີ້. ພາເດີປາເປະຫາໄດ້ກິນໄໝ? ກໍນ້ອງວ່າແຕ່ນ້ຳກ້ອນເດີ ເຫຼືອແຕ່ນ້ຳກ້ອນທາງນີ້. ສະບາຍດີເດີລຸງເຮີມເດີ. ເຈົ້າຢອກ ເປັນຈັ່ງໃດ? ໜ້າແຫມແກ້ມໄໝ້ ມາແຕ່ຈານເທົ່າ. ເຮັດຫຍັງກິນນີ້? ຊີນພື້ນບໍ່? ຢູ່ປອກໆ ໄປແກງເຫັດບໍ່ນາງ? ຂັນປັນແມ່ລູກອ່ອນ. ໂອ້ຍ ໂອ້ ເຫ່ຍແລ້ວ ໂອ້ຍນະ. ໃຊ້ທາງນີ້ເບິດແລ້ວບໍ່ທາງນີ້? ຍັງຢູ່ບໍ່? ຊິຈົ່ງໄປກິນບໍ່ບັດນີ້? ເອົາໄປໃຫ້ແມ່. ໂອ້ ຢູ່ສວນຜູ້ກໍຍັງຈົ່ງເອົາໄວ້ໃຫ້ຢູ່ເນາະ. ຕ້ອງໃຫ້ກິນທົ່ວເຖິງບໍ່ໄດ້ລຸງເອີຍ. ອັນຂ້ອຍຊື້ມາສອງ ຜູ້ທັງນ້ອງດຳເພິ່ນເອົາໄປແບ່ງທັງແມ່ຕູ້ ທັງນ້ອງພອນນີ້ເອົາໄປແບ່ງ. ເປັນຫຍັງຊະນີ້ນະ? ຂອງຂ້ອຍນະ. ເອົາ ຂອງເຈົ້າມັນຍັງຄືພິເສດແທ້? ບໍ່ໄດ້ພິເສດແລ້ວ ຂ້ອຍໃຫ້ເພິ່ນແບ່ງໄວ້ເບິດຊຸອັນເດ້ ຂ້ອຍຢ້ານນ້ຳກ້ອນມັນເປື່ອຍລຸງເອີຍ. ເອົາ ເຈົ້າແກະໃສ່ດູ ແກະແລ້ວດູດດູ. ບໍ່ມັກບໍ່? ເບົາຫວານເພີ່ມ. ເອີ ຢ້ານເບົາຫວານເພີ່ມ. ເອົາໄວ້ໄປຝາກນ້ອງ ຮະ ນ້ອງແຖວຢູ່ນາພຸ້ນ. ເຈົ້າບໍ່? ບໍ່ແລ້ວ ອັນນັ້ນແຫຼະ. ຊິກິນເຮັດຫຍັງ? ເຖົ້າບໍ່ແຮງເດ້. ເອົາ ຊ່າງເວົ້າໃຫ້ເຈົ້າກະ ຮ້ອນແດດປ່ຽງໆຢູ່ນີ້. ຊິແກງເຫັດດຽວນີ້ບໍ່ນາງນະ? ກິນເຂົ້າກັນບໍ່ ຈັ່ງໄປບໍ່ນີ້? ແຕ່ຊຸມລຸງກິນແລ້ວບໍ່? ຍັງຫັ້ນແຫຼະ. ດຽວໆ ໄປນາ ໄປນາກ່ອນ ກັບມາຈັ່ງແກງເນາະ. ອໍ ພໍດີແລ້ວ ໄປເອົາຜັກອີ່ຕູອີ່ຫຍັງເດີລະນ້ອງ. ມີບໍ່ຜັກອີ່ຕູຢູ່ນານະ? ມີ. ໂອເຄ ໂອເຄ ບໍ່ຜັກອີ່ຕູຢູ່ນາ. ໄປ ໄປຊະປະ. ໃຫ້ນ້ອງເພິ່ນພາໄປເບິ່ງກ່ອນພີ່ນ້ອງເອີຍ ເບິ່ງສວນນຳ. ໄປຄື ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ອັນ ຂໍໄມແດ່ນ້ອງ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໂອ້ຍ ພີ່ນ້ອງເອີຍ ທາງຊ່ອງບ່າວໄລເນາະ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ. ພົບເຈີກັນຢູ່ສວນເນາະພີ່ນ້ອງເອີຍ. ໃຫ້ນ້ອງເພິ່ນພາໄປສວນເນາະ. ໄປພີ່ນ້ອງເອີຍ ສຳບາຍດີເດີເນາະ ຕິດຕາມຄລິບໜ້າ.